ທັກທາຍສະຫວັດດີເພື່ອນໆ ມື້ນີ້ກໍເຂົ້າມາຮົ້ວມາສວນຄືເກົ່າພີ່ນ້ອງເອີຍ. ເຂົ້າມາອັດຮົ້ວອັດຂັງ ງົວຄວາຍມາລ່ວງຮົ້ວ ງົວເຂົ້າສວນກ້ວຍພີ່ນ້ອງ ໄດ້ໄປຫາອັດປ່ອງອັດຊ່ອງມັນທີ່ມັນບຸເຂົ້າ. ຊ່ວງນີ້ມັນບໍ່ມີຫຍ້າກິນ ງົວຄວາຍກໍເລີຍຫາບຸຮົ້ວບຸສວນເຮົາ. ເຫັນໃບກ້ວຍນີ້ແຫຼະພີ່ນ້ອງ ມີໃບກ້ວຍແລ້ວກໍໄມ້ປູກໄມ້ ໄມ້ສັງໄພ ໄມ້ແບບບ້ານປູກໄມ້ ມັນຍັງຕ່ຳ ມັນເຂົ້າມາຫາກິນ. ໜາມໝາກຈັບກໍຈິງພີ່ນ້ອງເອີຍ ແຕ່ວ່າຫຼັກມັນຫຼາຍປີແລ້ວ 5-6 ປີແລ້ວ ມັນກໍຊິມີບ່ອນກົ້ນບ່ອນຫຍັງແດ່ແຫຼະ. ບໍ່ມື້ໜຶ່ງກໍມື້ໜຶ່ງ ຂອງແນວຜູ້ໜຶ່ງຄິດຢາກເຂົ້າຢູ່ ເລາະໄປເລາະມາຢູ່ ມັນໜັກຊິໄດ້ເຂົ້າ. ຕື່ນມາແລ້ວມາເລາະຮົ້ວເລາະຂັງອັນນີ້ພີ່ນ້ອງ ບໍ່ໄປທາງໃດ. ບໍ່ເທື່ອໜຶ່ງກໍເທື່ອໜຶ່ງລະຊິໄດ້ເຂົ້າ. ຂອງຜູ້ໜຶ່ງເພິ່ນໝັ່ນຢູ່ ເລາະຢູ່ ອັດປ່ອງນີ້ເພິ່ນຍັງປ່ອງນັ້ນ ຄັນຕ່ຳແດ່ວ່າເຕັ້ນຂ້າມພີ່ນ້ອງ. ຊູຊີຫີນະ ງົວຄວາຍນະ ເຂົ້າຈົນໄດ້. ກາງຄືນກໍຍັງໄດ້ຮັກສາ ຈູບໍ່ຜູກ. ສ່ວນມາກກໍມີແຕ່ງົວດອກ ຈູບໍ່ຜູກບໍ່ມັດ. ກາງວັນນີ້ຍັງວ່າເຮົາຄົນຢູ່ຄົນເຊົາ ແຕ່ກາງຄືນນີ້ຄົນນອນນີ້ຕິ ເພື່ອຊິຮູ້ເມືອກໍໝຸ່ນໝົດລະ. ກັນດານພີ່ນ້ອງເອີຍ ມີງົວມີຄວາຍບໍ່ຢາກຜູກ. ຜູ້ໃຫຍ່ເອງນີ້ ງົວບໍ່ມາຄອກມື້ໜຶ່ງກໍຍັງເປັນຫ່ວງເປັນໃຍໂລດ. ໝູ່ເພິ່ນທັງຫຼາຍ ພັດຊາວບ້ານທັງຫຼາຍ ພັດບໍ່ມາກໍບໍ່ສົນໃຈ ປ່ອຍໄວ້. ນານໆຈັ່ງໄປຈອບເທື່ອໜຶ່ງ 4-5 ວັນໄປຈອບເທື່ອໜຶ່ງ. ພໍ່ໃຫຍ່ພັດບໍ່ມາຄອກມື້ດຽວກໍຍັງໄປຫາໂລດ. ມັນເສຍມາມັນຍາກພີ່ນ້ອງເອີຍ ຖ້າເກີດເປັນມາ. ສົມມຸດວ່າໄປເຂົ້າສວນໝູ່ ໝູ່ຖືກໝູ່ ແຊ່ຜອກແຊ່ຜຸຍໄວ້ ຈະໄປເຮັດໃຫ້ມັນຕາຍ ເຮົາບໍ່ມີ. ຄັນບໍ່ມາມື້ໜຶ່ງກໍບໍ່ໄດ້ແລ້ວ ງົວຄວາຍຜູ້ໃຫຍ່ ໄດ້ໄປຊອກຫາຈົນເຫັນ. ໝູ່ເພິ່ນໄປກາງຄືນໄປປ່ອຍໄວ້ ເວລາຄົນນອນເພິ່ນແຮ່ງ ກາງເວັນນີ້ຜູກ ກາງຄືນມາພັດປ່ອຍໃຫ້ຫາກິນ ໃຫ້ຫາເຂົ້າຮົ້ວເຂົ້າສວນ. ເປັນແນວຄິດທີ່ບໍ່ດີ ອັນນັ້ນກໍໄດ້ພີ່ນ້ອງ ຫຼາຍໆຄົນຢູ່ ເຄີຍເຫັນຢູ່. ພໍກາງຄືນມາແລ້ວລະປ່ອຍເລີຍ ໃຫ້ໄປຫາກິນຫຍ້າກິນຄາ ເຂົ້າຮົ້ວເຂົ້າສວນໝູ່. ແນວຄິດແບບນີ້ບໍ່ດີດອກພີ່ນ້ອງເອີຍ. ທາງທີ່ດີຂອງເຈົ້າຂອງຕ້ອງຮັກສາໄວ້. ຄືແນວນີ້ແຫຼະ ຕົ້ນກ້ວຍຕົ້ນອ້ອຍນະ ລົ້ມໝົດ ຂຶ້ນໂຄມຂຶ້ນຫຍັງ ກິນໃບກິນຫຍັງ ໂຄມນຳ. ຕົ້ນກ້ວຍ ຕົ້ນກ້ວຍຍາມນີ້ຫ່ຽວແຫ້ງ ຂຶ້ນໄປໂຄມກິນແລ້ວກໍບໍ່ງ່າຍລະ ຜູ້ເດືອນ 7 ຜູ້ເດືອນ 6 ພຸ້ນ ຈັ່ງຊິຖອດຍອດຖອດຫຍັງໄດ້. ງົວຄວາຍນີ້ຈຳກັດໄດ໋ພີ່ນ້ອງເອີຍ ຄູ່ມື້ອັນຕະລາຍ ເຂົ້າຮົ້ວເຂົ້າສວນໝູ່ລະໝູ່ ຜັກໝູ່ພັນຖິ້ມລະລະ ເຈົ້າຊິເວົ້າຫຍັງກໍບໍ່ໄດ້. ດີເຂົາບໍ່ໃຫ້ໃຊ້ ບໍ່ໃຫ້ເສຍຄ່າເຄື່ອງປູກຂອງຝັງເຂົາຍັງດີຢູ່ເດ້ພີ່ນ້ອງເອີຍ. ເຈົ້າຈະໄປຫາເອົາໂທດບໍ່ມີແລ້ວຄູ່ມື້ ໂທດຄືເກົ່ານະບໍ່ມີແລ້ວ. ຈະເຂົ້າຮົ້ວ ຮົ້ວເຈົ້າດີຫຍັງດີບໍ່ມີແລ້ວ. ຮົ້ວເຈົ້າບໍ່ດີ ງົວຄວາຍກໍເຂົ້າລະ ບໍ່ມີແລ້ວແບບນັ້ນ. ມີແຕ່ເຂົາໄລ່ຄ່າເສຍຫາຍພີ່ນ້ອງ. ແນວນີ້ແຫຼະ ເຮົາຢາກໄດ້ຫຍັງກໍລຳບາກພີ່ນ້ອງ. ເຮົາຢາກເຮັດຮົ້ວເຮັດສວນກໍລຳບາກ ງົວຄວາຍຮັກສາ. ຜູ້ລ້ຽງງົວລ້ຽງຄວາຍກໍລຳບາກຄືກັນ ຜູ້ຮົ້ວຜູ້ສວນກໍລຳບາກຄືກັນ ເທົ່າໆກັນ. ຄູ່ມື້ນີ້ໄດ້ຫຍັງກໍໄດ້ຮັກສາແລ້ວ. ຮົ້ວສວນກວນປິ່ນກັນນີ້ແຫຼະ ໃຜກໍຢາກໄດ້. ບໍ່ວ່າແຕ່ຜູ້ໃຫຍ່ດອກ ຄູ່ຄົນນັ້ນແຫຼະ. ໃຜກໍຢາກໄດ້ ເຮັດຫຍັງກໍຢາກໄດ້ອັນນັ້ນ. ນີ້ມັນຍັງບໍ່ກິນຕົ້ນກາເຟພໍ່ໃຫຍ່ດອກ. ຄັນໄປກິນຕົ້ນກາເຟພໍ່ໃຫຍ່ຈະພໍແຮງແຫຼະພີ່ນ້ອງເອີຍ. ນີ້ເປັນສະຕິເຕືອນໄວ້ເດີພີ່ນ້ອງເດີ. ພວກທີ່ປ່ອຍງົວປ່ອຍຄວາຍກາງຄືນ ຢ່າໄປຄຶດເດີ. ຢູ່ໃນຮົ້ວໃນສວນນັ້ນນີ້ນີ້ ເລື່ອງປູກຂອງຝັງໝົດ ນັບຕັ້ງແຕ່ຕົ້ນໄມ້ຕົ້ນຕອກ ກ້ວຍ ອ້ອຍ. ເປັນແຕ່ຂອງມີຄຸນຄ່າໝົດ. ຈັກອັນໃດຢາງ ຈັກອັນໃດມັນຫຍັງຕໍ່ຫຍັງ ເຂົ້າມາບໍ່ຄືສະໄໝແຕ່ພໍ່ແຕ່ແມ່ແຕ່ກີ້ເດ້. ເຂົ້າແລ້ວລະແລ້ວ ຍາມນີ້ໃຜເວົ້າບໍ່ໄດ້ ໄດ້ປ່ອຍຄູ່ມື້ໂລດ. ຊິໄປເຂົ້າຮົ້ວເຂົ້າສວນກິນເຄື່ອງປູກຂອງເຂົາ ເຂົາບໍ່ໄດ້ເວົ້າຍາມໃດເດ້. ເຂົາເວົ້າກໍຜິດເຂົາເດ້. ບັດເຂົາເວົ້າວ່າເຄື່ອງປູກຂອງຝັງມີຮົ້ວມີຂັງ ເຂົາເອົາໄວ້ ມັນບໍ່ໄດ້ໄປ ງົວຄວາຍໄປຫາກິນ. ອັນນີ້ມັນເປັນໃໝ່ລະພີ່ນ້ອງ ຍຸກສະໄໝໃໝ່ລະ ບໍ່ຄືເກົ່າລະ. ແຕ່ກີ້ໄດ້ເວົ້າຖ້ອຍສິນຄວາມກັນເດ້ ໄປເບິ່ງຮົ້ວເບິ່ງຂັງ. ຄູ່ມື້ນີ້ບໍ່ມີໃຜເບິ່ງນຳເຈົ້າດອກ. ເຂົາລຽກຄ່າເສຍຫາຍກໍແມ່ນໄດ້ເສຍໃຫ້ເຂົາ ມີແຕ່ຂໍຕໍ່ລອງກັບເຂົາເບິດເທົ່ານັ້ນ. ຍຸກສະໄໝພັດທະນາ ຍຸກສະໄໝທຸລະກິດພີ່ນ້ອງ. ມື້ນີ້ອາກາດກໍດີຢູ່ເດີພີ່ນ້ອງ ລົມປ່ອຍໆຢູ່ມື້ນີ້. ຄືຊິບໍ່ເຮັ່ງປານໃດຈັກ ຄັນຕອນສາຍໆໄປປະມານໝ່ອງບ່າຍ ແຕ່ເຊົ້າຫາທ່ຽງນະມີລົມຊັດໂທດໆຢູ່ພີ່ນ້ອງ. ອາກາດດີມື້ນີ້.